ສະບາຍດີ ໝີພູ ພິລັນຍາ ທິບພົມວົງ Miss Universe ລາວ 2024. ວິນາທີທີ່ໄດ້ຮັບມົງກຸດໃໝ່ໆ ເປັນອີ່ຫຍັງທີ່ຮູ້ສຶກແບບ ວ້າວ ໃນທີ່ສຸດ 2 ປີເຮົາກໍເຮັດສຳເລັດແລ້ວ ນ້ຳຕາໄຫຼ. ເປັນຄວາມຮູ້ສຶກທີ່ດີໃຈ ພາກພູມໃຈທີ່ສຸດເລີຍ. ພາລະກິດແລກເລີຍນັ້ນກໍຄືການລົງຢ້ຽມຢາມສູນຜູ້ພິການ ແລະ ພັດທະນາສີມືແຮງງານແມ່ຍິງລາວ ຮ່ວມກັບໂຄງການຂອງໝີພູເນາະ We All Together ແລະ ກໍມີອົງກອນ Miss Universe ລາວ. ມັນເຮັດໃຫ້ໝີພູໄດ້ຮຽນຮູ້ວ່າມົງກຸດບໍ່ໄດ້ເປັນພຽງແຕ່ຄວາມງາມ, ແຕ່ມັນຄືພະລັງທີ່ສາມາດສ້າງແຮງບັນດານໃຈໃຫ້ກັບຄົນອື່ນໆໄດ້ຢ່າງມີຄວາມສຸກ. ໄດ້ມີໂອກາດເດີນທາງໄປຮ່ວມງານປະເທດໄທ, ແຄມໂບເດຍ ແລະ ປະເທດຫວຽດນາມ. ໄດ້ເປີດໂລກອັນໃໝ່, ໄດ້ຮຽນຮູ້ສິ່ງໃໝ່ໆ ແລະ ກໍໄດ້ເຈີໝູ່ທີ່ໜ້າຮັກກ່ອນທີ່ຈະໄປປະກວດ. ກໍຍັງມີພາລະກິດສົ່ງເສີມເຜີຍແຜ່ທາງດ້ານວັດທະນະທຳຢູ່ໃນປະເທດອິນເດຍ, ຍັງມີປະເທດສະຫະລັດອາເມລິກາ, ຫຼາຍໆຄົນທີ່ໃຫ້ການຕ້ອນຮັບ ໂດຍສະເພາະແມ່ນຄົນລາວຢູ່ໃນປະເທດສະຫະລັດອາເມລິກາ. ເປັນຄວາມຮູ້ສຶກທີ່ໜ້າຈົດຈຳ. ວ້າວ ເມັກຊິໂກຊິຕີ ເດີນທາງໄກທີ່ສຸດເລີຍໃນຊີວິດນີ້. ນາງງາມເກືອບ 128 ປະເທດທົ່ວໂລກມາລວມຕົວກັນ. ເປັນການປະກວດທີ່ທ້າທາຍທີ່ສຸດເລີຍ. ມີການຝຶກຊ້ອມທີ່ໜັກ ແລະ ກໍຍັງມີໂມເມັນທີ່ເຮົາຮູ້ສຶກວ່າຄົນລາວອີກ 7 ລ້ານກວ່າຄົນທີ່ຍັງສົ່ງກຳລັງໃຈໃຫ້ໝີພູສະເໝີ, ບໍ່ໄດ້ສູ້ຄົນດຽວ. ເວທີນີ້ບໍ່ໄດ້ເປັນພຽງແຕ່ການປະກວດ, ແຕ່ມັນຄືກັບສະຖາບັນແຫ່ງການຮຽນຮູ້, ສົ່ງເສີມ, ຜັກດັນໃຫ້ໝີພູໄດ້ເປັນຄົນທີ່ໃຫຍ່ຂຶ້ນ, ແຂງແກ່ງຂຶ້ນ, ໄດ້ຮູ້ຈັກຄຸນຄ່າຂອງການໃຊ້ຊີວິດໄດ້ຫຼາຍຂຶ້ນ. ສຸດທ້າຍນີ້ ຂອບໃຈບຸກຄົນທີ່ມອບໂອກາດນີ້ໃຫ້ກັບໝີພູ, ອ້າຍຕ້າ, ອ້າຍຍົມ, ທີມງານ Miss Universe ລາວ, ທີມງານຜູ້ຢູ່ເບື້ອງຫຼັງເບິດທຸກຄົນ, ໂດຍສະເພາະແມ່ນຊ່າງແຕ່ງໜ້າ, ທີມງານດີໄຊເນີ ແລະ ທຸກຄົນທີ່ເປັນກຳລັງໃຈໃຫ້. ຂອບໃຈສື່, ຂອບໃຈຄົນລາວທຸກຄົນທີ່ຊ່ວຍຊັບພອດ ເຮັດໃຫ້ການເດີນທາງຂອງໝີພູໃນຄັ້ງນີ້ສົມບູນແບບ ແລະ ໜ້າຈົດຈຳ. ທຸກປະສົບການ, ທຸກບົດຮຽນ, ມັນບໍ່ສາມາດຊື້ໄດ້ດ້ວຍເງິນ. ທັງໝົດເຫຼົ່ານີ້ ມັນຈະເປັນຊັບສົມບັດທາງໃຈ ທີ່ຈະຢູ່ໃນໃຈໝີພູໄປຕະຫຼອດຊີວິດ.